ຊື້ໄມ້ເທົ່າໃດຊະ ຈື່ຢູ່ບໍ່? ເບິດໂຄງມັນນະ ເບິດເລີຍນະ ຊຸດມັນນະ. ແມ່ນ ບ່າວໄລ່ຊື້ຄືວ່າ 20 ປາຍລ້ານບໍ່? ບໍ່ພໍເທົ່າໃດ. ອັນນັ້ນແຫຼະ ໄລ່ສ່ຳນັ້ນກ່ອນ 20 ປາຍລ້ານບໍ່? ໄລ່ໄປຄ່າວໆ ເອົາ 20 ລ້ານເນາະ ຕີເປັນ 20 ລ້ານ ບໍ່ພໍກໍເດີເດັກນ້ອຍ. ໄມ້ຢ່າງດຽວບໍ່? ໄມ້ ສະເພາະໄມ້ ສະເພາະໄມ້ ຊິເວົ້າ ສະເພາະໄມ້ ອັນນີ້ ແຕ່ວ່າຄືຂອງບ່າວໄລ່ຊື້ແຫຼະ ໄລ່ນຳເສົາ ແຕ່ວ່ານີ້ ໄມ້ ອັນນີ້ເຮົາຫັກເສົາອອກ ຫັກເອົາ. ຖ້າວ່າຂະໜາດມັນບໍ່ກວ້າງ ມັນກໍຊິບໍ່ແພງປານໃດ ຊິບໍ່ຫຼາຍປານໃດ ມັນກໍຂຶ້ນຢູ່ກັບຂະໜາດໄດ້ບໍ່ດີ. ກໍແມ່ນ. ຖ້າວ່າເອົາ 6 ຄູນ 9 ນີ້ກໍໜັກຢູ່ ຖ້າວ່າ 5 ຄູນ 7 ບໍ່ ຫຼືວ່າສ່ຳເຮືອນສາວມອນ ສາວອັນນີ້ນີ້ກໍຊິບໍ່ແພງປານໃດ. ກໍໄດ້ພີ່ນ້ອງ ກ່ຽວກັບຂະໜາດ ເສຍເຮືອນເສຍຊານນີ້ ດີຕົງທີ່ວ່າມີເສົາແລ້ວເນາະ ຖືວ່າໃຫຍ່ແຮງພີ່ນ້ອງເອີຍ ຄັກອີ່ຫຼີ ຍອມຮັບເລີຍ. ເອົາລະ ສອງ ສີ່ ໄວ້ໃຫ້ລູກເຈົ້າເດີ. ໂດຍ ນີ້ລະ ນີ້ລະ ເອົາໄວ້ແກະໃສ່ນົມນີ້ເດີ ພໍດີຢູ່ບໍ່? ບໍ່ໃຫຍ່ໄປລະຫວາເນາະ ບໍ່ມີ ບໍ່ເຄີຍໃສ່ຈັກເທື່ອບໍ່? ຕອນອັນຊື້ນົມມະລິແລ້ວບໍ່ມີເຕົ້າໂຕນີ້ ແລ້ວໄປຢືມ ໄປຂໍໂຕເກົ່າຂອງເພິ່ນ ຢືມໄປຄົນໃນບ້ານນີ້ແຫຼະ ຂໍ ແຕ່ວ່າດູດແລ້ວມັນກໍຮົ່ວໝົດ ແລ້ວມັນແຕກ. ຫົວດູດມັນນັ້ນນະ? ໂດຍ ແບບເຕັມໝົດໂຕ. ຊ່ວງຊື້ນົມຕາມະລິມານັ້ນ ຍັງບໍ່ມີເຕົ້ານົມ. ໂດຍ. ແລ້ວໄປຢືມຂອງເຂົາ ໄປຂໍຂອງເຂົາຊີ້ບໍ່? ໂດຍ. ຂອງແທ້ກາງບ້ານນີ້. ໂດຍ ຄົນໃນບ້ານນີ້. ໂດຍ ແບບເພິ່ນ ໂຕເພິ່ນບໍ່ໃສ່. ໂດຍ. ແບບມັນຊິແຕກແດ່ ແລ້ວເພິ່ນໃສ່ບໍ່ໄດ້ ແລ້ວເພິ່ນໃຫ້. ເພິ່ນກໍເລີຍເອົາໃຫ້. ໂດຍ. ເອົາມາແລ້ວ ໃສ່ບໍ່ໄດ້. ໃສ່ບໍ່ໄດ້ຊ້ຳ ມັນເຫ່ຍ. ໂດຍ. ຫົວມັນແຕກແລ້ວເນາະ. ໂດຍ. ແລ້ວເຮັດໄດ້ຊັ້ນບັດນີ້? ກິນໃສ່ຈອກເອົາ. ໃສ່ຈອກເອົາ. ໂດຍ. ໂອ້ຍ ເອົາ ຫິວແທ້ໆບາດນີ້ ຫຼັງຈາກທີ່ໄດ້ເອົາຂວດນົມໃຫ້ທາງຜູ້ເພິ່ນ ຜູ້ແມ່ເພິ່ນວ່າຊັ້ນຊະ ມາເທນົມໃສ່ໃຫ້ບັກຫຼ້າກິນ. ຕັດແດ່ເດີ ຜົມນີ້ເດີ. ໂດຍ. ມັນເດັກນ້ອຍບໍ່ຈົ່ງຍາມກໍໄດ້ດອກ ດຽວມັນກໍປົ່ງ. ໂອ້ ຫິວແຮງອະເດ. ຫິວອີ່ຫຼີ ຫິວອີ່ຫຼີ ບັກຫຼ້ານີ້. ຄັກປານຫຍັງບາດນີ້ເນາະ. ຈັບເອງ. ຈັບໂລດຫຼ້າ ຈັບໂລດ. ໂອ້ຍ ພີ່ນ້ອງເອີຍ. ໝົດແລ້ວລູກ ໝົດແລ້ວ. ໝົດແລ້ວລູກ ໝົດແລ້ວ. ກິນ ເພິ່ນໄດ້ກິນເຂົ້າແລ້ວບໍ່ຫັ້ນແມ່? ໂດຍ ກິນບໍ່ຫຼາຍ ບໍ່ສະບາຍ. ແຊບບາດນີ້ພີ່ນ້ອງເອີຍ ຈັກຊິຄ່ອຍຫຼືຊິແຮງເນາະ ເບິ່ງກັບມັນທ້ອງຟ້າ ສະພາບອາກາດໃນມື້ນີ້ເນາະ ກ່ອນລຳອຸມຕຸອຸມຕຸມຢູ່ພີ່ນ້ອງ ຟ້າລົງຝົນຊິຕົກແລ້ວເດີພີ່ນ້ອງເດີເນາະ. ຕາຍແລ້ວບາດນີ້ ຫັນມາເບິ່ງທາງເຮືອນນ້ອງພອນພີ່ນ້ອງເອີຍ ຊຶ່ງແບບບໍ່ຢາກຊິເວົ້າພີ່ນ້ອງເນາະ ຄືເຫັນນັ້ນແຫຼະ ສະພາບເຮືອນຊານລານແປ້ນ ຝົນຕົກມາຍາມໃດ ໂອ້ຍ ສອດບໍ່ ເຮັດຫຍັງແທບຊິບໍ່ຖືກວ່າຊັ້ນຊະພີ່ນ້ອງເອີຍ. ທາງບໍ່ຕູນອະທິບາຍກະຍາກຢູ່ເນາະ ພໍດີເອົາພາບບັນຍາກາດໃຫ້ເຫັນນຳກັນວ່າຊັ້ນຊະພີ່ນ້ອງເນາະ ໃຫ້ນຶກເບິ່ງ ເວລາຟ້າລົງຝົນຕົກ ເຮືອນຊານລານແປ້ນເນາະ ຫຼັງຈາກທີ່ມັນຮົ່ວມັນຮ້າງຄືຈັ່ງຊີ້ນີ້ ທຳໃຈພີ່ນ້ອງເອີຍ ປຽກເບິດແຫຼະ ຢູ່ເຮືອນຢູ່ຊານເພິ່ນ. ເອົ້າ ເວົ້າແລ້ວກໍມາແລ້ວເດ້ພີ່ນ້ອງເອີຍ ໂອ້ ປາດໂທ້ ພີ່ນ້ອງເນາະ. ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີເນາະ. ພ້ອມກັບບັນຍາກາດເນາະ ຟ້າລົງຝົນຊິຕົກແລ້ວພີ່ນ້ອງເອີຍ ບໍ່ຮູ້ວ່າຊິຈັ່ງໃດແດ່ແຫຼະ ຈັກຊິຄ່ອຍຫຼືຊິແຮງ ມື້ນີ້ກໍໄດ້ເນາະ. ເຂົ້າມາຮອດເຮືອນຮອດຊານທາງນ້ອງພອນເພິ່ນເປັນທີ່ຮຽບຮ້ອຍ ທາງອ້າຍຊ່າງສາຍເຈາະນີ້ກະເມືອແລ້ວພີ່ນ້ອງ ກະຖືວ່າແລ້ວເສັດສິ້ນສົມບູນແບບເນາະ. ເພ ພ້ອມຫຍຸ້ມພີ່ນ້ອງເອີຍ ພ້ອມໃຊ້ ແຕ່ບໍ່ຮູ້ວ່າມັນຄ່ອຍຫຼືມັນແຮງ ດຽວເຮົາໄປເບິ່ງໄປຊົມນຳກັນນະພີ່ນ້ອງເນາະ. ເອົາ ກ່ອນອື່ນທາງບ່າວຕູນກະເນາະ ຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບນັ້ນລົງໄປພີ່ນ້ອງເອີຍ ກະຫຼາຍຜູ້ຫຼາຍຄົນພີ່ນ້ອງເພິ່ນເນາະ ທີ່ເພິ່ນສົ່ງກຳລັງແຮງໃຈມາໃຫ້ບ່າວຕູນ ແລະ ທີມງານນີ້ກະຫຼາກຫຼາຍ ຫຼາຍແຮງພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍຕະຫຼອດມາ. ສິ່ງທີ່ສຳຄັນລະພີ່ນ້ອງເອີຍ ເບິ່ງຄລິບໂດຍບໍ່ຂ້າມໂຄສະນາ. ບ່າວຕູນຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງພີ່ນ້ອງ. ເອົາ ດຽວທາງບ່າວຕູນຊິໄປຫາທາງນ້ອງພອນເພິ່ນກ່ອນ ດຽວກະຊິຖາມເບິ່ງທາງບ່າວດີ ແລະ ບ່າວຍາວເນາະ ມານຳກັນສາມສີ່ຄົນພີ່ນ້ອງ. ມື້ນີ້ກະໄດ້ທັງນ້ອງເພິ່ນທັງສອງ ເພິ່ນໄດ້ເຂົ້າມາຄັ້ງແລກເນາະ ຫຼັງຈາກທີ່ເຈາະນ້ຳເຈາະໃນແລ້ວ ເປັນຈັ່ງໃດແດ່ເລື່ອງງົບເນາະ ຍັງຫຼົງຍັງເຫຼືອຢູ່ບໍ່ ຫຼືວ່າຈັ່ງໃດ? ຖ້າວ່າເຫຼືອກະນີ້ແຫຼະພີ່ນ້ອງເອີຍ ທາງບ່າວຕູນກະຢາກໃຫ້ນ້ອງເພິ່ນໄດ້ເຮືອນເນາະ ຢາກໃຫ້ມີເຮືອນຢູ່ຄືໝູ່ ເພາະວ່າໜຶ່ງ ມັນດີຕົງນີ້ພີ່ນ້ອງເອີຍ ຫຼັກໆເລີຍ ໜຶ່ງ ເດີ່ນເຮົາບໍ່ຕ້ອງຊື້ ດິນເຮົາບໍ່ຕ້ອງຊື້ ສອງ ເສົານະມີແລ້ວພີ່ນ້ອງ ເສົາໃຫຍ່ຄັກ ບໍ່ໜ້າ 18 ກໍໜ້າ 20 ບ່າວຕູນເບິ່ງນີ້ຄັກ ເສົານະ ແລ້ວເຮົາແຄ່ຊື້ມາເພີ່ມນະພີ່ນ້ອງ. ຖ້າສົມມຸດວ່າມີງົບມີຫຍັງ ເຮົາຊື້ພວກໄມ້ ພວກ 5 ຄູນ 10 ໄມ້ 48 ໂນ່ນນີ້ນັ້ນ ທີ່ກ່ຽວກັບເຄື່ອງເຮືອນນະ ຊື້ມາເພີ່ມ ແລ້ວມັນກໍລົດຕົ້ນທຶນໂຕທີ່ວ່າງົບທີ່ຈະຊື້ເສົານີ້ ຕັດອອກໄປເລີຍໂຕນີ້ ເພາະວ່າມີແລ້ວຫັ້ນນະ. ສ່ວນທີ່ເຫຼືອແມ່ນເຮົາຊື້ສ່ວນທີ່ຍັງບໍ່ມີເນາະ. ກໍຢາກໃຫ້ເພິ່ນໄດ້ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ ພີ່ນ້ອງ FC ເພິ່ນກໍ ໂອ້ຍ ບ່າວຕູນເອີຍ ວ່າຊັ້ນ ວິງວອນແດ່ເດີ ວ່າຊັ້ນ ຜູ້ໃຫຍ່ໃຈບຸນທາງຊ່ອງທາງບ່າວຕູນ ວ່າຊັ້ນ ຊົດຊ່ອຍທາງອີ່ຫຼ້າພອນເພິ່ນແດ່ ວ່າຊັ້ນ ດູໂຕນຢາກໃຫ້ນ້ອງເພິ່ນມີຄືບ້ານຄືເມືອງໝູ່ ວ່າຊັ້ນເນາະ. ກໍແມ່ນຢູ່ດອກພີ່ນ້ອງເອີຍ ສັງເກດເບິ່ງກໍຫຼາຍຫຼັງຄາແຫຼະເນາະ ຟືນໄຟນີ້ກໍບໍ່ມີລະ ງົມກິນເຂົ້າແຕ່ລະມື້ນັ້ນນະເນາະ. ໄປ ບໍ່ຫຼາຍຍາຍຫ້າງ ບາດນີ້ເຂົ້າໄປຂ້າງໃນພຸ້ນແຫຼະ ແລ້ວຖາມພ້ອມທາງບ່າວລີເພິ່ນນຳເດີພີ່ນ້ອງເອີຍເນາະ. ອ່ະ ມາເບິ່ງນ້ຳກ່ອນບາດນີ້ພີ່ນ້ອງເອີຍ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ທາງອ້າຍຊ່າງເພິ່ນກໍກັບໄປແລ້ວ ບໍ່ຮູ້ວ່າເພິ່ນເມືອຈັກໂມງຈັກຍາມແຫຼະພີ່ນ້ອງເອີຍ. ມາເຮົາກໍເພື່ອຊິຮອດ ໄກພໍສົມຄວນພີ່ນ້ອງເອີຍ ຖືວ່າໄກແຮງ ມາຫາທາງນ້ອງພອນເພິ່ນນີ້ກໍ ໂອ້ໂຫ ທີແລກວ່ານ້ອງບຸນທະວີໄກແລ້ວເດ້ພີ່ນ້ອງເອີຍ ນ້ອງພອນແຮງໄກຂຶ້ນຄົນລະເມືອງເລີຍບາດນີ້ ເມືອງພະລານໄຊພີ້ເນາະ ບ້ານນ້ອງພອນເພິ່ນພີ່ນ້ອງເອີຍ. ເບິ່ງ ຫຍຸ້ມເບິ່ງກ່ອນຈັກໜ້ອຍໜຶ່ງ. ໂອ້ ກໍແຮງອີ່ຫຼີນີ້ ຄັກໆໆໆ ນ້ຳໃດໄຟສະຫວ່າງ ແຕ່ວ່າອັນນີ້ນ້ຳໃດກະໄຟບໍ່ສະຫວ່າງ ເພາະວ່າມັນບໍ່ມີໄຟກໍມັນນີ້. ອ້າວ ຂ້ອຍເວົ້າຜິດບໍ່? ເຫັນເຈົ້າເພຊົບນະ ໂອ້ ຍັງເດ້ບາດນີ້. ເບິ່ງເດີ ປິວມາທາງນີ້ຊ້ຳ ກຶ່ງກຶ່ງກາງ ກຶ່ງກາງ ຕົກມາເທິງພຸ້ນຈັກນະ ເຈັບຕິ ປາດໂທ້ ແສນປອດຢູ່ໃນຄໍຂາດ. ບາບລາວຢູ່ບໍ່ຕູ້ ເຫັນທີ່ແລະຍາມ ໂດຍ ຝົນຊິມາເດີ. ໂດຍ ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີເບິດທຸກຜູ້ທຸກຄົນ. ຟ້າຝົນມາແລ້ວ ໂອ້ ຢູ່ລຳບາກ. ແມ່ນ ເປັນລົມເຮືອນແມ່ຕູ້ກໍໄປເບິ່ງແດ່ ເຮືອນແມ່ຕູ້ກໍ ໜັກຄືກັນຢູ່ພຸ້ນກໍເນາະ. ແມ່ນ ເປັນລົມເຮືອນໃຜກໍມັນໂຍເຕເບິດເລີຍນະ ເຮືອນໃຜລາວ ໃນບ້ານບໍ່ໄດ້ຄືນີ້ ໂຍ ບໍ່ຢາກໃຫ້ຢູ່ແລ້ວເຮືອນເພິ່ນເນາະ. ມັນກໍບໍ່ຄັກແລ້ວ ບໍ່ ລົດ ບໍ່ ເຮົາໄປຊົນຝົນນີ້. ບໍ່ຍາກດອກ ເຮົາກໍໄດ້ພຸ້ນແຫຼະ ຫາໝຸ່ນຢູ່ແຖວນີ້ແຫຼະ. ໄດ້ແຈ້ງໄດ້ກ່າວແລ້ວລະວ່າເຮີ້ຍ ໝູ່ຄູ່ ແລ້ວໄປບອກແລ້ວ ຮຽບຮ້ອຍແລ້ວເນາະ. ເຮັດດີນຳ ດີແລ້ວ ມາຊົດມາຊ່ອຍເພິ່ນວ່າ. ໃຄຢູ່ດອກຊັ້ນ ເຂົາວ່ານັ້ນນະເນາະ ໄດ້ບອກໄດ້ກ່າວແລ້ວເດ້ພີ່ນ້ອງ. ຫຼັກໆເລີຍແຫຼະ ທີ່ວ່າເຂົ້າໄປໝູ່ບ້ານໃດກໍແມ່ນນີ້ແຫຼະ ຕ້ອງໄດ້ແຈ້ງເພິ່ນ ເກີດຫຍັງມາແຫຼະ ມັນກະ ເພິ່ນຈະໄດ້ຊ່ອຍແກ້ຊ່ອຍວ່າເນາະ. ເອົາ ບໍ່ແລ້ວກະ ເນາະ ແມ່ນ ບຸນບ້ານປ່າໂທມາຕອນນັ້ນວ່າຝົນຕົກເນາະ ຕົກມາແຕ່ເຊໂນ. ມັນກໍຊິຄ່ອນມາພີ້ແຫຼະ. ແມ່ນໆ. ໂຍນຂຶ້ນມາພີ້ແຫຼະຂ້ອຍວ່າ ຫັ້ນນະ ຂໍມານີ້ນະ. ເອົາ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ເລື່ອງເຈາະນ້ຳ ມີທັງບ່າວຍາວ ແລະກັບບ່າວດີ ພີ່ນ້ອງເອີຍ ງົບສົມທົບໃສ່ຊ່ອຍກັນ ກໍຖືວ່າຮຽບຮ້ອຍແລ້ວ ພີ່ນ້ອງເອີຍ ກໍໄດ້ເນາະ ຄືຈັ່ງວ່າຮ້າຍຄຽດກັນມານຳກັນຢູ່ກໍໄດ້. ຄຽດກັນແຕ່ວັນ. ຮ້າຍຫຍັງເລີຍ ຮ້າຍຫຍັງ? ຄຽດກັນຊື່ໆນີ້ນະ. ຄຽດຊື່ໆດິ ເອີ ຄຽດເຂົ້າຜັດມາຈັກ. ເອີຍ ບໍ່ມີ ຂ້ອຍເນາະ ໃຈດີຂ້ອຍນະ. ເອີ ດີຢູ່ ຍາມລາວບໍ່ໃຫ້. ບໍ່ໄດ້ໃຈແຄບທົ່ວຍາວພໍປານໃດ. ນີ້ ອ່ານ ຊິໂຍນໄວ້ຂ້ອຍຢູ່ນີ້. ຕ້ອງມີແຫຼະຂ້ອຍວ່າ ຢ່າງໃດຢ່າງໜຶ່ງແຫຼະນີ້. ຂ້ອຍຮູ້ອີ່ຫຍັງກະຄິດເຫັນໜ້າເຈົ້າຫຶມໆຢູ່. ເອີ ເຊື່ອລາວຢູ່ມື້ວານນີ້. ເອີ ແມ່ແຂງລາວຊື້ມາໃຫ້ເມຍ ລາວຍັງແບ່ງໃຫ້ຂ້ອຍ. ບໍ່ ຈັກໂຕນະ? ສອງໂຕຄັກແນ່. ເວົ້າແລ້ວກໍຊື້ຕ່າງຫາກຢູ່ ຂາຍກັນນີ້ນີ້. ໂອ້ຍ ອັນນັ້ນມັນຕ່າງຫາກ ເບິດເວລາແລ້ວ. ເອີ ລາວຫວງມາໃຫ້ເມຍ ລາວຊື້ແມ່ແຂງເພິ່ນຢາກໄດ້ ໂອ້ ໄວ້ແຕ່ທາງມາພຸ້ນ ເມືອໃຫ້ເມຍຂ້ອຍ. ໂອ້ຍ ຢ່າຫົວເລີຍເນາະ. ແມ່ນ ອັນວ່າໄດ້ລະສອງໂຕ. ແມ່ນ ຍອມຮັບນ້ຳໃຈລາວຢູ່ ລາວແບ່ງໃຫ້ສອງໂຕບັກໃຫຍ່. ເອີຍ ໂອ້ຍເນາະ ເອົາ ພີ່ນ້ອງເອີຍ ເວົ້ານົວຫົວມ່ວນກັນ ຫຼັງຈາກທີ່ກິນເຂົ້າກິນນ້ຳອີ່ມເມື່ອກີ້ນີ້ເນາະ ເລື່ອງນ້ຳເລື່ອງໃນເຮົາກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ ແລະ ໃນລາຄາອັນເຈາະເພິ່ນນີ້ເທົ່າໃດຈ້ະ? ເທົ່າໃດເຖິກ? 4 ລ້ານ. 4 ລ້ານ ແຕ່ຍັງບໍ່ໄດ້ຈ່າຍເງິນລາວຢູ່ນີ້ນະ ເພາະວ່າຍັງບໍ່ໄດ້ລອງນ້ຳເດ້. ຍັງບໍ່ໄດ້ລອງນ້ຳ. ຂ້ອຍໂຍກເບິ່ງຢູ່ເມື່ອກີ້ກໍ ຄັນບໍ່ດີບໍ່ຈ່າຍເດີ. ອອກແຮງຢູ່ເດ້ເຮີ້ຍ. ແຮງຢູ່ບໍ່? ແຮງຢູ່ ໃສ່ຊະ. ໂຢ ນ້ຳຂ້ອຍມັນບໍ່ທຳມະດາຢູ່ແລ້ວ. ໂອ້ ຂ້ອຍກໍບໍ່ໄດ້ໄປລອງສອງໃບແລ້ວ. ໂອ້ ບໍ່ ຊ່າງນີ້ນະ ລາວໂອເຄຢູ່. ເອີ ເຈາະໄດ້ເລື່ອງຢູ່. ບອກອັນເຄີຍໃຊ້ບໍລິການນະລາວ. ໂອ້ ຫຼາຍບໍ່ໄດ້. ບໍ່ ອ້າຍເພິ່ນຢູ່ບ້ານໃດນະ? ເມືອງ ຈຳ ບ້ານນາແພກ. ບ້ານນາແພກ ອາດສະພອນ. ອໍ ອາດສະພອນບໍ່? ແມ່ນແຫຼະ ອາດສະພອນແຫຼະບໍ່? ແມ່ນບໍ່? ເລີຍນາແພກເຂົ້າໄປຫັ້ນນະ. ເອີ ຫຼາຍບໍ່ແລ້ວ ສີ່ຫ້າບໍ່ແລ້ວ ອ້າຍອາດກັບລາວນີ້ແຫຼະ ນ້ຳອ້າຍອາດກັບເຈົ້ານີ້ແຫຼະ. ບໍ່ ແມ່ນ. ເອົາ ບໍ່ໄດ້ແມ່ນອັນສາຍເຈາະທີ່ຂາປະຈຳມາບໍ່? ບໍ່ແມ່ນ. ອ້າຍອາດສັ້ນເຮົາກັນນີ້ແຫຼະ ເຈົ້າດຽວກັນນີ້ແຫຼະ. ເອົາ ບາດນີ້ພໍ້ໜ້າພໍ້ຕາກັນກໍຖາມໝູ່ຄູ່ກ່ອນ ອັນເລື່ອງງົບເລື່ອງຫຍັງເດ້ ເສຍເຮີ້ຍ ໝູ່ຄູ່ເບິດຮຽບຮ້ອຍແລ້ວບໍ່? ຍັງຢູ່ລ້ານຫ້າ. ຍັງຢູ່ລ້ານຫ້າ. ບໍ່ແລ້ວ ຊິຈ່າຍຄ່ານ້ຳ. ເອີ ບໍ່ ເວົ້າເຖິງນີ້ນະ ເລື່ອງ ນອກຈາກນ້ຳບໍ່? ເອີ ນອກຈາກນ້ຳຫັ້ນນະ ວ່າຍັງເຫຼືອຍັງມີຢູ່ບໍ່? ເບິດແລ້ວ ຊ່ຳໄດ້ນີ້ກະ ເອີ ເບິດເລີຍວ່າໂຕ ເບິດນ້ຳນີ້ກໍແມ່ນເບິດເລີຍ ເນາະ. ບໍ່ ຖ້າວ່າມີງົບມີຫຍັງກັນນີ້ແຫຼະພີ່ນ້ອງເອີຍ ເຮືອນຊານລ້ານແປ້ນນີ້. ແມ່ນ. ຢາກໃຫ້ນ້ອງເພິ່ນໄດ້ ກໍຢາກໃຫ້ເຖິງຝັ່ງເຖິງຝາ ຄືບ້ານຄືເມືອງໝູ່ຫັ້ນແຫຼະ ແຕ່ວ່າ ແມ່ນ ເຮົາກໍຈະຊິຊ່ອຍເພິ່ນໄດ້ສ່ຳໃດ. ແມ່ນ. ມັນດີຕົງທີ່ວ່າມີເສົາຫັ້ນນະ ສອງມາເລື່ອງດິນນີ້ພັດບໍ່ໄດ້ຊື້ຊ້ຳ. ແມ່ນ ໂອເຄແລ້ວ ພໍຊິວ່ານະ ກໍກວ້າງຂວາງພ້ອມເດ້ ເຮັດເຮືອນໃຫ້ ແຕ່ກີ້ລາວປູກຜັກ ລາວຕຽມຮື້ອອກເບິດເລີຍ. ໂດຍ. ກວ້າງເຕີບເນາະ ດິນລາວເນາະ. ກວ້າງເຕີບຢູ່ ຖືວ່າໂອເຄຢູ່. ບໍ່ໄດ້ແມ່ນຮອດພຸ້ນໃດ໋ ຮອດນີ້ໃດ໋ນີ້. ນີ້ໆໆ ລົງມານີ້ ກົກມ່ວງ ກົກມ່ວງ ກົກມ່ວງນີ້ ໄປຮອດລຳໄຍພຸ້ນແລ້ວເນາະ. ລົງມານີ້ ສັດລົດພຸ້ນ ໝ່ອງທາງຫັ້ນແຫຼະ ທາງນ້ຳ ຍາວລົງພຸ້ນແຫຼະ ແມ່ນ ຖືວ່າພັງທັງນັ້ນນະ ແມ່ນຂອງນ້ອງເພິ່ນນະ. ແມ່ນ ທາງແມ່ຕູ້ເພິ່ນແບ່ງໃຫ້. ແມ່ນ. ກໍຖືວ່າຍັງບໍ່ມີເນາະ. ຍັງຢູ່ບໍ່ຕູນນີ້. ຫຼາຍຜູ້ຫຼາຍຄົນ ພີ່ນ້ອງເພິ່ນກໍ ໂອ້ຍ ວ່າຊັ້ນ ນີ້ລະ ຢາກໃຫ້ນ້ອງເພິ່ນໄດ້ຄືໝູ່ຄືຄູ່ ແມ່ນ ກ່ຽວກັບເຮືອນກັບຊານນີ້ແຫຼະ ທີ່ ກໍຢາກໃຫ້ເຖິງຝັ່ງເຖິງຝາ ຄືບ້ານຄືເມືອງໝູ່ຫັ້ນແຫຼະ. ໂດຍ. ແຕ່ວ່າຄັນຊິເຮັດກໍເຮັດເຮືອນໄມ້ໃຫ້ລາວ ຄືເຮືອນນ້ອງໄຊນ້ອງນ້ຳເຮົາຫັ້ນແຫຼະ. ໂອ້ຍ ໂອເຄໄດ້ນະ. ແມ່ນ ສ່ຳນັ້ນແຫຼະ. ໂອເຄໄດ້ນະ ຄັກໄດ້. ສຸດແລ້ວ. ຊື້ໄມ້ເທົ່າໃດຊະ ຈື່ຢູ່ບໍ່? ເບິດໂຄງມັນນະ ເບິດເລີຍນະ ຊຸດມັນນະ. ແມ່ນ ບ່າວໄລຊື້ຄືວ່າ 20 ປາຍລ້ານບໍ່? ບໍ່ພໍເທົ່າໃດ. ອັນນັ້ນແຫຼະ ໄລ່ສ່ຳນັ້ນກ່ອນ 20 ປາຍລ້ານບໍ່? ໄລ່ໄປຄ່າວໆ ເອົາ 20 ລ້ານເນາະ ຕີເປັນ 20 ລ້ານ ບໍ່ພໍກໍເດີເດັກນ້ອຍ. ໄມ້ຢ່າງດຽວບໍ່? ໄມ້ ສະເພາະໄມ້ ສະເພາະໄມ້ ຊິເວົ້າ ສະເພາະໄມ້. ອັນນີ້ ແຕ່ວ່າຄືຂອງບ່າວໄລຊື້ແຫຼະ ໄລ່ນຳເສົາ ແຕ່ວ່ານີ້ ອັນນີ້ເຮົາຫັກເສົາອອກ. ຫັກເອົາ. ຖ້າວ່າຂະໜາດມັນບໍ່ກວ້າງ ມັນກໍຊິບໍ່ແພງປານໃດ ຊິບໍ່ຫຼາຍປານໃດ ມັນກໍຂຶ້ນຢູ່ກັບຂະໜາດໄດ້ບໍ່ດີ. ກໍແມ່ນ. ຖ້າວ່າເອົາ 6 ຄູນ 9 ນີ້ກໍໜັກຢູ່. ຖ້າວ່າ 5 ຄູນ 7 ບໍ່ ຫຼືວ່າສ່ຳເຮືອນສາວມອນ ສາວອັນນີ້ນີ້ ກໍຊິບໍ່ແພງປານໃດຫັ້ນນະ ຂະໜາດເຮືອນນະ. ຖ້າ ກໍຈັ່ງວ່າກະ ອັນເຮືອນນ້ອງໄຊນີ້ ເຮືອນນ້ອງໄຊນ້ອງນ້ຳນີ້ກະຍັງໄດ້ສັ່ງມາອີກໄດ໋. ບໍ່ພໍເນາະ. ແມ່ນ ມັນບໍ່ພໍ ບໍ່ພໍ ຫັ້ນນະ. ເຮືອນຫ້ອງນ້ຳກໍຂາດຫຼາຍຕອນນີ້. ແຕ່ວ່າເຮົາເຫັນເຮືອນນ້ອງເດີມໃຫ້ຢູ່ໃຕ້ງາມເດ້ເນາະ ອັນນ້ອຍໆນີ້ ບໍ່ແມ່ນວ່ານ້ອຍເດ້. ເທົ່າໃດອັນ ຄວາມກວ້າງເພິ່ນ? ວ່າຫ້າ ອີຫຍັງເກາະ? ວ່າ 5 ຄູນ 5. ບໍ່ແມ່ນ 5 ຄູນ 5. 5 ຄູນ 5. 5 ຄູນ 6 ແມ່ນບໍ່ວະ? ບໍ່ຢາກຈື່ເລີຍ. ຈຳເຮືອນນ້ອງເອັດຫັ້ນນະ. ເທົ່າໃດ ແຕ່ຕອນນັ້ນບໍ່ຊຽງເວົ້າຢູ່. ເຮືອນນ້ອງເອັດນະ ຂ້ອຍວ່າ 5 ຄູນ 5. ບໍ່ ຊ່ຳນີ້ໄປຈັກເນາະ. ບໍ່ ໃຫຍ່ກວ່ານີ້ຢູ່. ໃຫຍ່ກວ່ານີ້. ບໍ່ຊຽງລາວບອກຜິດຊື່ ໆ. ໃຫຍ່ກວ່ານີ້. ລາວບອກວ່າ 5 ຄູນ 6. ແຕ່ວ່າຢູ່ພຸ້ນໃຫຍ່ກວ່າເດ້ ເຮົາເບິ່ງ. ເຮືອນນ້ອງເດີມມັນໃຫຍ່ກວ່າ. ເຮືອນນ້ອງເດີມຊິໃຫຍ່ກວ່າ. ໃຫຍ່ກວ່າເຮືອນນ້ອງເອັດ. ບໍ່ ຄ່າສ້າງນະ 12 ລ້ານໜຶ່ງ. ຄ່າສ້າງນະ. ແມ່ນ. ເອີ ຖືກເນາະ ຢູ່ພຸ້ນເນາະ. ແມ່ນ ເນາະ. ບັດຊິເອົາອີແລງເດ້ມາເຮັດຢູ່ພີ້ກະ. ເຫາະມາແຕ່ພຸ້ນ. ຂົນມາເລີຍ. ເຊກອງພຸ້ນນະ. ໂອ້ໂຫ ເຫັນວ່າກໍໄດ້. ບໍ່ ລາວກໍຊິຄິດເພີ່ມອີກແລ້ວບັດນີ້ ໄລຍະທາງເດ້. ໃຫ້ຄ່າລົດລ້ານໜຶ່ງບໍ່? ເອີ ມັນໄກ. ຕ່າງຫາຕ່າງຊ່ອຍກັນເດ້. ແລ້ວກໍ ຈັ່ງວ່າກັນນີ້ແຫຼະ ເນາະ ບໍ່ຕູ້ນີ້ມາຊຸມໃສ່ກັນຊ່ອຍກັນເນາະ ຢາກໃຫ້ນ້ອງເພິ່ນເຖິງຝັ່ງເຖິງຝາຢູ່. ເບົາລີກໍມັນຊີ້ລະ ຄືເຫັນນີ້ແຫຼະ ເຮືອນລາວກໍໄດ້ ໄປແຕ່ ຊິໄປຢູ່ເຮືອນແມ່ຕູ້ກໍເບິ່ງນີ້ ແຕ່ເຊະຢູ່ລາວກໍໄດ້ ກໍແລ້ວອີກ. ຍັງ ພໍ່ແມ່ຕູ້ນະ. ແມ່ນ ຍັງບໍ່ໄດ້ຂຶ້ນເບິ່ງເລີຍ ທາງບໍ່ຕູນກໍໄດ້ຢູ່ເຮືອນໃຫຍ່ຂອງແມ່ຕູ້ກໍໄດ້. ໂດຍ ໂດຍ. ໄດ້ເບິ່ງແຕ່ຢູ່ໃນນີ້ ໂດຍ ເຮືອນນ້ອງເພິ່ນນີ້ ແຕ່ວ່າທາງເບິ່ງນີ້ກໍຊຸກຊິນັ້ນຢູ່ດອກ. ບໍ່ມີເຮົານະ ນະຕອນນີ້ຍັງບໍ່ມີ. ຟັງໄປ ຟັງໄປເນາະ. ກໍບໍ່ມີນະ. ຍັງບໍ່ມີເລີຍ. ຖ້າວ່າມີມາກໍແມ່ນພຸ້ນແຫຼະ ສັ່ງພວກເຄື່ອງເຮືອນນັ້ນແຫຼະມາ ເພາະວ່າເສົາມັນມີແລ້ວເດ້. ແມ່ນ ສັ່ງ ເຄື່ອງເຮືອນ ກໍພວກໄມ້ຫັ້ນ ມີໄມ້ແປ້ນ ເຮົາກໍຊື້ໄມ້ແປ້ນມາໄວ້ກ່ອນ. ແມ່ນ. ໄມ້ຕີແປດບໍ່ ຕີນສອກ ໂຕຈັກໂຕກໍສັ່ງມາໄວ້ ມາກອງໄວ້ ຕີນສອກຕີນເສົານັ້ນເນາະ. ແມ່ນ. ເຮັດຂະໜາດນັ້ນນີ້ແຫຼະ. ຮະ? ບໍ່ສູງເດ້ເນາະ ສູງແລ້ວເນາະ. ຕ້ອງໃຊ້ແຫຼະ. ຕ້ອງໄດ້ໃຊ້. ແມ່ນ ຕີນເສົາເຮົານີ້ ເຮົາຊິເອົາຕາມເສົາເຮົານີ້ແຫຼະ. ຖ້າວ່າເສົາໂຕນີ້ມັນຍາວ ເຮົາກໍລົດຂະໜາດໂຕນັ້ນລົງ ຂະໜາດຕີນເສົານະ. ຖ້າວ່າໂຕນັ້ນ ແມ່ນ ບໍ່ຍາກດອກພີ່ນ້ອງ. ຂໍແຕ່ວ່າໃຫ້ງົບເພິ່ນມາວ່າຊັ້ນຊະ. ໂດຍ. ເນາະ. ເອົາ ພິເສດແດ່ໜ້ອຍໜຶ່ງມື້ນີ້ພີ່ນ້ອງເອີຍ ທັງຄັ້ງແລກເດ້ນີ້ກໍ ຄັ້ງແລກເດ້ນີ້ເນາະ. ສະບາຍດີນ້ອງ. ຮະ? ຄັ້ງແລກເດ້ ໄດ້ເຈີກັນນີ້. ໄດ້ເອົາກ້ອງມາເພິ່ນບໍ່? ເອົາມານຳກັນພີ່ນ້ອງເອີຍເນາະ ກໍທັງນ້ອງເພິ່ນທັງສອງກໍມາຫາທາງນ້ອງພອນເນາະ. ຍັງບໍ່ເຄີຍມາເທື່ອເນາະ. ຍັງ ບໍ່ເຄີຍເຂົ້າມາເລີຍ. ເປັນຈັ່ງໃດແດ່ ເລີຍເຂົ້າໄປຫາທາງນ້ອງເພິ່ນ. ໂດຍ. ມີໄຂ່ນີ້ກໍ ໂອເຄຢູ່ລະວ່າ. ມັນຢາກບໍ່ເຂົ້າໃຈ ຄັນວ່າເຈົ້າກິນບໍ່ໄດ້ກໍມີໃຫ້. ໂອເຄເດີ ເຊີນເດີນ້ອງເດີ. ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ກິນເຂົ້າອີ່ມຮຽບຮ້ອຍພີ່ນ້ອງເອີຍ. ກິນຢ່າງດຽວໄດ້ບໍ່ຍາວນີ້ ກໍແຊບບໍ່ ບໍ່ຍາວ? ແຊບເນາະ. ໂຢ ສະບາຍດີເດີນ້ອງເດີ. ສະບາຍດີຫຼ້າ ສະບາຍດີ. ມ່ວງກໍຄຸຍດີເດີ. ນ້ອງເອີຍ ອຸກໃຈເດີຂ້ອຍ. ເອົ້າ ມີມ່ວງຢູ່ເມືອງບໍ່? ໂອ້ ແມ່ເຖົ້າຂ້ອຍມາໃຫ້ກະສອບໜຶ່ງຄືນນີ້. ນັ້ນ ມ່ວງຫຍັງ? ມ່ວງຊໍ. ໂອ້ ອ້າຍແຊບກວ່າດອກມ່ວງນີ້ເຈົ້ານະ. ເອົາເກັບໂລດນ້ອງເອີຍເນາະ. ເກັບໄວ້ ເກັບໄວ້ ພາກັນກິນເຂົ້ານຳກັນແຫຼະພີ່ນ້ອງເອີຍ. ຊ່ວງບໍ່ແມ່ນວ່າເຂົ້າທ່ຽງດອກ ແຕ່ນ້ອງເພິ່ນຊິເປັນເຂົ້າທ່ຽງຢູ່ ເພາະວ່າຊ່ວງເຊົ້າໆເພິ່ນຄືຊິກິນແລ້ວ. ຄັກຫຼີກພ້າວຫ້າວໂນ້ຍເນາະ ໄວ້ເຮັດອັນຫໍ່ເຂົ້າຕົ້ມນີ້ ຊິວ່າຄັກຈັກຫາວ່າຫຍັງ. ມີນ້ຳບໍ່? ໂອ້ຍ ເອົາດີໃດ ບໍ່ໄດ້ເອົາໄປຫາຊື້ຍາມມັນຫໍ່ເຂົ້າຫໍ່ນ້ຳເດືອນ 9 ເດືອນ 10 ນັ້ນແພງແທ້ໆນັ້ນນະ. ຊິຂໍຊື້ນຳນ້ອງເພິ່ນໄດ້ຂ້ອຍ. ເອົາໂລດ. ຮະ? ເອົາໂລດ. ບໍ່ ຊິຊື້ຫັ້ນແຫຼະ. ບໍ່ໃຫ້ ລາວບໍ່ໃຫ້ຊື້ບໍ່? ວັນນີ້ເອົາຂຽດລາວໄປປ່ອຍເປັນຄັງ. ບໍ່ ໃຜໄປຫານະ? ນ້ອງບໍ່? ມື້ແຕ່ຟັງຫ້ວຍ ຮູ້ສຶກຂ້ອຍ. ໂອ້ຍເນາະ. ລາວໄປຫາເຈົ້າກ່ອນ. ລາວໃຫ້ນ້ຳໃຈ. ເອົາ ພີ່ນ້ອງເນາະ ນີ້ແຫຼະ ກໍເພິ່ນເລື່ອງສົງເລື່ອງເສົາກໍໄດ້ພີ່ນ້ອງ ກ່ຽວກັບເສຍເຮືອນເສຍຊານນີ້ ດີຕົງທີ່ວ່າມີເສົາແລ້ວເນາະ ຖືວ່າໃຫຍ່ແຮງພີ່ນ້ອງເອີຍ ຄັກອີ່ຫຼີ ຍອມຮັບເລີຍ. ສອງ ສີ່ ຫົກ ສອງ ສີ່ ຫົກ ແປດ ເກົ້າ ເກົ້າເສົາພີ່ນ້ອງເນາະ ງາມແຮງ. ນີ້ແຫຼະ ລົງຝົນຊິຕົກນີ້ກະ ໂອ້ຍ ສຳລັກ ຂໍໂທດຫຼາຍໆພີ່ນ້ອງ. ນີ້ ພໍ່ກັບແມ່ເຈົ້າໄປໃສລະ? ໄປໄຮ່ເນາະ. ໂອ້ຍເນາະ ໂອ້ ເກືອບມັນຢຽບໄຂ່ເພິ່ນພີ່ນ້ອງ. ຍາມມັນຕອນແລງເດ້ ເພິ່ນກໍມານອນນີ້ເນາະນ້ອງເນາະ. ອີ່ມບໍ່? ກິນເຂົ້າແຊບຢູ່ບໍ່? ແຊບເນາະ. ໂດຍ. ເຂົ້າຫຍັງ? ເຂົ້າທ່ຽງບໍ່? ໂດຍ. ເຂົ້າທ່ຽງເນາະ. ໂດຍ. ໃຊ່ ອັນລູກເຈົ້ານະນາງ ໄປທາງໃດລະ? ຮະ? ເຮືອນແມ່ຕູ້ ເພິ່ນນອນບໍ່? ຮະ? ນອນບໍ່? ໂຕນີ້ຄືໃສຢູ່ເຮີ້ຍ ໄປເອົາມາແຕ່ໃສໂຕນີ້? ຮະ? ນ້ຳນະ ໄປຕັກມາແຕ່ໃສໂຕນີ້? ໃສແນວນີ້ມັນກໍໂອເຄຢູ່ນີ້. ນ້ຳຫຍັງນ້ອງ? ນ້ຳແຕ່ໄຮ່. ຮະ? ແຕ່ໄຮ່. ນ້ຳເອົາມາແຕ່ໄຮ່. ໂດຍ. ແນວນີ້ກໍໂອເຄໄດ໋ນີ້ນະ ນີ້ ໃສຄັກຊ້ຳ. ໄຄກວ່າອັນເຈົ້າໄປເອົາອັນຢູ່ໃນອັນ ຢູ່ໃສເກາະ? ຢູ່ນາ. ຢູ່ນາພຸ້ນເນາະ. ໂດຍ. ຕອນນັ້ນຖືວ່າແບບ ໂອ້ ສຸດເລີຍພີ່ນ້ອງ ຊຶ່ງແຕກຕ່າງກັນຫຼາຍເນາະ. ໂຕນີ້ໃສແບບອັນນັ້ນຢູ່ນີ້ນະ. ຂຸດບໍ່? ຂຸດເປັນສ້າງນີ້? ໂດຍ ນິດໜ້ອຍ. ອໍ ຄັກໆໆໆ ນີ້ ຫາກແຕ່ວ່າຢາກໃຫ້ດີກໍຕົ້ມຫັ້ນແຫຼະ ເວົ້າເຖິງເນາະ ນ້ຳ ໂດຍ ກິນນະ ມັນຊິດີຕໍ່ສຸຂະພາບເຮົາ ວ່າຊັ້ນຊະ ຕົ້ມເອົາ. ມື້ນີ້ກໍບໍ່ໄດ້ໄປທາງໃດ ເພາະວ່າກໍນັດໄວ້ນີ້ແຫຼະພີ່ນ້ອງ ທັງນ້ອງພອນເພິ່ນກໍໄດ້ເນາະ. ຊື່ພອນຄຳບໍ່ເຈົ້ານະ? ພອນ ຫຼ້າພອນ. ຫຼ້າພອນເນາະ. ໂດຍ. ຊິເວົ້າງ່າຍໆນີ້ ຊື່ຫຼ້າ. ໂດຍ. ແມ່ນບໍ່? ຫຼ້າພອນ. ໂດຍ. ແຕ່ວ່າເພິ່ນເອີ້ນຫຼັກໆນີ້ກໍແມ່ນພອນ ພອນຊື່ໆນີ້ບໍ່? ໂດຍ. ແຕ່ວ່າທາງນີ້ພອນຄຳບໍ່? ໂດຍ. ແມ່ນບໍ່ເນາະ? ຕ້ອງມີພອນນະ ວ່າແລ້ວກໍເນາະ. ໂດຍ. ຕ້ອງມີພອນນະ ເບິດສອງເລີຍ. ເອົາ ພີ່ນ້ອງ ກໍນີ້ລະ ຫຼາຍຜູ້ຫຼາຍຄົນ ບາງຄົນເພິ່ນກໍຍັງສັບສົນຢູ່ເດ້ວ່າ ນ້ອງກໍຊື່ພອນ ເອື້ອຍກໍຊື່ພອນ ວ່າຊັ້ນ. ມັນກໍມີຢູ່ຫຼ້າພອນທາງນີ້ເນາະ. ໂດຍ. ທາງນີ້ຫຼ້າພອນ ທາງນີ້ນັ້ນພອນຄຳເນາະ. ລົງທ້າຍຄຳນີ້ ເບິ່ງນີ້ຄືຊິມີຄຳຫຼາຍເດ້. ແມ່ຕູ້ບໍ່ໄດ້ນອນ ລູກລາວໄຫ້. ແມ່ຕູ້ບໍ່ໄດ້ນອນຊ້ຳ? ໂດຍ. ມື້ຄືນນີ້ນະ? ໂດຍ. ເປັນຄົນເຈາະນ້ຳກໍບໍ່ໄດ້ນອນຫຼັບໄດ້ດອກ ແບບລາວໄຫ້ແຮງ ແບບລາວຫາຍໃຈຜືດຈັ່ງຊັ້ນ. ໄຫ້ຫຼາຍ? ໂດຍ. ຫາຍໃຈຜືດ? ໂດຍ. ແຕ່ບໍ່ເປັນອີ່ຫຍັງ. ອ້າຍຊ່າງເພິ່ນນອນນີ້ບໍ່ຊະມື້ຄືນນີ້? ໂດຍ ນອນ. ນອນຢູ່ນີ້? ໂດຍ. ອໍ ໄດ້ໄລ່ສຽງເຈາະນ້ຳນຳແດ່? ບໍ່ ເຈາະນ້ຳແລ້ວແຕ່ປະມານ 7-8 ໂມງນະ. ເຈາະນ້ຳນັ້ນນະ? ໂດຍ. ແລ້ວ 7-8 ໂມງ. ໂດຍ. ແລ້ວກໍພາເພິ່ນໄປອາບນ້ຳຢູ່ນ້ຳບາດານ. ແລ້ວເພິ່ນໄຫ້ບາດນີ້. ໂດຍ. ຈົນບໍ່ໄດ້ຫຼັບໄດ້ນອນ ບໍ່ສຳບາຍນຳນີ້ແຫຼະນະ. ໂດຍ ແບບເນາະ ໂຕຮ້ອນແຮງ. ໄຂ້ຂຶ້ນສູງເລີຍນະ. ໂດຍ. ປົກກະຕິແຫຼະ ຂະໜາດວ່າຜູ້ໃຫຍ່ແທ້ໆກໍຍັງເປັນໄຂ້ນີ້ ກໍຍັງຫງຸດຫງິດແຫຼະ ກໍມັນນີ້ນະ ໄຄແດ່ບໍ່? ເອົາຖາມມາ. ໂດຍ ໂດຍ. ຄັ້ງແລກເດ້ເອົາ. ໂອ້ຍ ຄັ້ງແລກ ຄັ້ງແລກ ຂອບໃຈຫຼາຍໆ ບ່າວຍາວ ຂອບໃຈເດີ. ໃຊ້ອັນເອົາມາໃຫ້ແດ່ ອັນສິ່ງໜຶ່ງນະ. ເອົາ ທີ່ຂ້ອຍຊື້ມາໃຫ້ນະ. ອັນນັ້ນບໍ່? ນັ້ນແຫຼະ. ຫານີ້ເດີ ເຫັນວ່າກໍໄດ້ເນາະ. ເອົາລະ ເອົາໄວ້ໃຫ້ລູກເຈົ້າເດີນາງເດີ. ເພິ່ນກິນ ເຫັນມື້ວານນີ້ພີ່ນ້ອງ ໃຫ້ອັນທາງນ້ອງຫຼ້າພອນແກ່ໃຫ້ ວ່າກິນຄັກກິນແນ່ອີ່ຫຼີ. ຮະ? ມີຢູ່ອັນໃນເບາະຫຼັງພຸ້ນ ເອົາໄວ້ອັນໃຫ້ເພິ່ນກິນ ຊິໄດ້ບຳລຸງເນາະ. ຂາດນົມແຫຼະ ເພິ່ນກໍໄດ້ ນ້ອຍຊ້ຳ ຄົນກຳລັງແບບວ່າຊິຊ່ວງກິນນົມນະພີ່ນ້ອງ. ແຕ່ວ່າພັດນ້ອງເພິ່ນພັດຂາດບາດນີ້ ມີແຕ່ບຳລຸງກິນເຂົ້ານຳ ກິນນົມນຳຫັ້ນລະ ໃຫ້ແຂງເຫື່ອແຂງແຮງ. ຕັດແດ່ຜົມເພິ່ນກໍໄດ້ ຢອດນ້ຳຜົມນຳບໍ່ຈັກ. ແມ່ນ ບໍ່ແມ່ນຜົມເຈົ້າຫຼອກ ເວົ້າຕັດຜົມແລ້ວງຸ້ມຫົວໄດ້ຕັ້ງນະ. ລູກເຈົ້ານັ້ນ. ໂດຍ ຂອບໃຈເດີ. ຄັ້ງທີສອງ. ຄັ້ງທີສອງ ຍິນດີທີ່ຮູ້ຈັກເດີ ຄັ້ງທີສອງ. ເອົາລະ ໄວ້ໃຫ້ລູກເຈົ້າເດີ. ໂດຍ. ນີ້ລະ ນີ້ລະ ເອົາໄວ້ແກະໃສ່ນົມນີ້ເດີ. ພໍດີຢູ່ບໍ່? ບໍ່ໃຫຍ່ໄປລະຫວາເນາະ. ບໍ່ມີບໍ່ຂອງເພິ່ນກໍໄດ້? ບໍ່ເຄີຍໃຊ້ຈັກເທື່ອບໍ່? ຕອນອັນຊື້ນົມມະລິແລ້ວບໍ່ມີເຕົາໂຕນີ້ ແລ້ວໄປຢືມ ແລ້ວໄປຂໍໂຕເກົ່າຂອງເພິ່ນ. ຢືມເປັນຄົນໃນບ້ານນີ້ແຫຼະ ຂໍ ແຕ່ວ່າດູດແລ້ວມັນກໍຮົ່ວໝົດ ແລ້ວມັນແຕກ. ຫົວດູດມັນຫັ້ນນະ? ໂດຍ ແບບເຕັມໝົດໂຕ. ຊ່ວງຊື້ນົມຕາມະລິມານັ້ນ ຍັງບໍ່ມີເຕົ້ານົມ. ໂດຍ. ແລ້ວໄປຢືມຂອງເຂົາ ໄປຂໍຂອງເຂົາຊີ້ບໍ່? ໂດຍ. ຂອງແທ້ກາງບ້ານນີ້? ໂດຍ. ຄົນໃນບ້ານນີ້? ໂດຍ ແບບເພິ່ນ ໂຕເພິ່ນບໍ່ໃສ່ຫັ້ນ. ໂດຍ. ແບບມັນຊິແຕກແດ່ ແລ້ວເພິ່ນໃສ່ບໍ່ໄດ້ ແລ້ວເພິ່ນໃຫ້. ເພິ່ນກໍເລີຍເອົາໃຫ້. ໂດຍ. ເອົາມາແລ້ວ ໃສ່ບໍ່ໄດ້ ໃສ່ບໍ່ໄດ້ຊ້ຳ. ໂດຍ. ມັນເຫ່ຍ. ໂດຍ. ຫົວມັນແຕກແລ້ວເນາະ. ໂດຍ. ແລ້ວເຮັດໄດ້ຊັ້ນບັດນີ້? ກິນໃສ່ຈອກເອົາ. ໃສ່ຈອກເອົາ. ໂດຍ. ໂອ້ຍເນາະ ຄັກແນ່ອີ່ຫຼີຊັ້ນ. ເອົາ ດີແລ້ວຊັ້ນ ລອງໃຫ້ເພິ່ນດູດເບິ່ງເດີນ້ອງເດີ. ໂດຍ. ເທນົມໃສ່ອັນຂວດນັ້ນລະ ໃຫ້ເພິ່ນເອົາຊ່ຳນີ້ລະພີ່ນ້ອງ. ບ່າວຕູນເຫັນຍັງບໍ່ທັນໃຫຍ່ຫັ້ນນະ ກໍເລີຍຊື້ຂະໜາດກາງມາໃຫ້. ຖ້າວ່າໃຫ້ເພິ່ນໃຫຍ່ຂຶ້ນອີກຈັກໜ້ອຍ ແລ້ວກໍຈັ່ງຄ່ອຍເພີ່ມຂະໜາດຂວດນົມຂຶ້ນໄປ. ມັນຊິມີໂຕກາງ ແລ້ວກໍນ້ອຍ ແລ້ວກໍໃຫຍ່ຫັ້ນນະ. ໃຫຍ່ ກາງ ນ້ອຍ ຈັ່ງຊີ້ນະ. ໄຕ່ຕາມລຳດັບເພິ່ນລົງມາ. ແນມວ່າບັກຫຼ້າໄດ້ຢູ່ປີ 3 ເດືອນບໍ່? 2 ເດືອນເນາະ. ໂດຍ. ກໍຍັງບໍ່ທັນໃຫຍ່ປານໃດ ກໍພໍດີລະ ໂຕກາງນີ້. ເອົາ ຕາມນັ້ນເດີນ້ອງເດີ. ໂດຍ. ດຽວຍາມໃຊ້ຫຍັງກໍນີ້ລະ ເອົານົມໃຫ້ເພິ່ນກິນນຳ. ດຽວຊື້ນົມນີ້ລະມາພໍໄດ້ຕ້ອນເພິ່ນພີ່ນ້ອງ ໃຫ້ເພິ່ນໄດ້ຢາກໄດ້ກິນເນາະ. ໄປ ບາດນີ້ຢູ່ດີມີແຮງ ລ່ຳລາກ່ອນເນາະ. ໂດຍ ສະບາຍດີ. ໂດຍ ສະບາຍດີພີ່ນ້ອງເອີຍ. ອີ່ມເນາະ. ໂດຍ. ອີ່ມເບິດແລ້ວລະວ່າ ກິນເຂົ້າອີ່ມຢູ່ເນາະ. ຮັບຮອງກິນຊີ້ຄູ່ມື້ນີ້ຍັງອ້ວນຢູ່. ມາລະ ມາຂໍໃໝ່ແດ່ເນາະ. ໂອເຄ ໄປພີ່ນ້ອງເອີຍ ບາດນີ້ເນາະ ຊື້ຂວດນົມມາກັບນົມມາໃຫ້ທັງບັກຫຼ້ານ້ອຍເພິ່ນ. ຊື່ຫຍັງເກາະ ທັງລະບ່າວລືມນະ. ຫຶ? ບຸນປອນ ບຸນປອນ. ນ້ອງບຸນປອນ. ໂດຍ. ໂອ້ ຊື່ງາມເນາະ. ໄປພີ່ນ້ອງເອີຍ ໄປພີ່ນ້ອງເນາະ. ທາງບ່າວຕູນກໍຖືວ່າໄດ້ເອົາຂວດນົມກັບນົມມາໃຫ້ທັງຫຼານຂອງນ້ອງພອນເພິ່ນເນາະ ກໍຖືວ່າໄດ້ຊ່ອຍເພິ່ນໄປອີກເຕີບໜຶ່ງເນາະພີ່ນ້ອງ. ທາງບ່າວຕູນກໍຊ່ອຍໄດ້ຊ່ຳທີ່ບ່າວຕູນມີພີ່ນ້ອງ. ເໜືອບ້ານເໜືອແຮງບ່າວຕູນກະຊ່ອຍບໍ່ໄດ້ນີ້ກະ ບ່າວຕູນກະບໍ່ໄດ້ຊ່ອຍພີ່ນ້ອງເນາະ ເພາະວ່າຖ້າວ່າເຮົາຊ່ອຍເກີນກຳລັງເຮົາກະ ຖ້າວ່າຊ່ອຍແລ້ວເປັນທຸກ ອັນນີ້ທາງບ່າວຕູນກະບໍ່ເຫັນດີນຳພີ່ນ້ອງເອີຍ. ເພາະສະນັ້ນແລ້ວ ເຮົາຊ່ອຍຊ່ຳທີ່ເຮົາມີ ເຮົາໃຫ້ໄດ້ຊ່ຳທີ່ເຮົາໃຫ້ເນາະ ມັນຈັ່ງບໍ່ເປັນທຸກພີ່ນ້ອງເອີຍ. ໃຫ້ດ້ວຍຄວາມເຕັມໃຈ ໂຕນັ້ນມັນຈັ່ງຊິໄດ້ບຸນໄດ້ກຸສົນເນາະ. ເອົາ ໂອເຄພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ ໄປ.